ໂຕດຽວອີ່ມເລີຍ. ໂອ້ ໂອ້ ໂຕນັ້ນຕ່ອຍໄປຫຼາຍຄັ້ງລະ ກັດ. ໂອ້ ໂອ້ ມີລູກກໍອອກໄປ ໃຫຍ່ໝົດແລ້ວ ລູກມັນ. ຖ້າມີລູກນີ້ບໍ່ໄດ້ເອົາ ມີລູກນີ້ບໍ່ໄດ້ເອົາ ປ່ອຍໄວ້ເນາະ. ໂຕນີ້ແຮງໃຫຍ່ ໄດ້ຫຼາຍເຕີບເດີ ແປັບດຽວນີ້ ນີ້ ມີແຕ່ໂຕໃຫຍ່. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຄືມື້ນີ້ເຮົາມາເບິ່ງຫຍັງສະກູ? ຄວາຍ ມາເບິ່ງຄວາຍ ມາເບິ່ງງົວນະ ເຮົາມາປ່ອຍໄວ້ຢູ່ປ່າເດ້. ມາເບິ່ງແລ້ວກະຫິວເຂົ້າ. ບາດນີ້ຫຼັງຈາກກິນເຂົ້າອີ່ມແລ້ວ ເຮົາຊິມາຈັບປູພູເຂົາກັນເດີ. ຄືແບບນີ້ເຫັນບໍ່? ສະກູເບິ່ງພີ້ ນີ້ ນ້ຳນ້ອຍໆແບບນີ້ ມັນຈະມີປູພູເຂົາໂຕໃຫຍ່ໆນະ ໂຕໃຫຍ່ເນາະ ໂຕປູຫີນນະ ໃຫຍ່ໆ ຫຼືສ່ຳຝ່າມືນີ້ແຫຼະ. ມັນຈະຢູ່ຕາມນີ້ ຈະມີອັນປູພູເຂົາ ແລ້ວກໍກົບພູເຂົາ. ເພາະສະນັ້ນມື້ນີ້ຊິພາສາວຄູມາຈັບປູພູເຂົາກັນ. ອັນນີ້ບ່ອນພຽງໆ ບໍ່ໄດ້ເຂົ້າປ່າຫຼາຍນະ ມີບ່ອນທີ່ແບບວ່າ ບ່ອນອັນງົວຄວາຍມາກິນນີ້ແຫຼະທຸກຄົນ. ເອີ້ນວ່າຫິວເນາະ ຕອນທ່ຽງແລ້ວຫິວເຂົ້ານະ ບໍ່ທັນໄດ້ກິນເຂົ້າເທື່ອ ກໍເລີຍວ່າຫິວເຂົ້າ ກິນເຂົ້າກັບເກືອ. ຖ້າວ່າເຮົາໄປຈົກປູມາກ່ອນແລ້ວຈຶ່ງກິນນີ້ດີໂອ ແຕ່ວ່ານີ້ບໍ່ໄຫວ ບໍ່ໄຫວ ບໍ່ໄຫວຈີໆ ຕົວສັ່ນ ເຈັບຂ້ຽວເດ້. ໂອ້ ໂອເຄທຸກຄົນ ດຽວຊິໄປຈົກປູພູເຂົາກັນ. ກິນເຂົ້າກັບໝາກເຜັດດິບນີ້ ໝາກເຜັດດິບ ເຜັດແຫ້ງ. ເອົາ ຄືເຮັດອັນນີ້ ຄືບໍ່ໃສ່ບ່ອນດຽວກັນຕິ ໃສ່ບ່ອນດຽວກັນເນາະ ໃສ່ກໍໄດ້. ຫິວ ຫິວ ຫິວ. ໂອ້ ເກືອຫຼາຍໂພດ ແປ້ງນົວຫຼາຍໂພດ. ກິນໄດ້ຫວາ? ກິນໄດ້ສະບາຍ. ເມື່ອກີ້ກິນນົມໄປແລ້ວບໍ່ຢາກແລ້ວ. ເອົາຄູບໍ່ກິນ ເອົາຄູກິນນົມ. ນີ້ ໄຂ່ມົດແດງ. ບໍ່ສຸກເທື່ອ ແຕ່ວ່າກິນດິບໄດ້. ແຕ່ບໍ່ກ້າກິນ ກົວ ກົວອອກແພ້ ເປັນພູມແພ້. ຈະໄປກິນຫຼິ້ນໆ ອັນນີ້ຂອງແທ້ເດ້ ກິນແບບນີ້ເດ້ ປົກກະຕິນະ. ໃນລະຫວ່າງເຮົາກຽມຈັບປູນີ້ ໂຕຄວາຍກໍມາເບິ່ງ. ມີຄົນມາຈົກແລ້ວ. ມາແລ້ວ ມີຄົນມາ ມີຄົນມາເອົາ. ໃຫ້ມັນສຸກກ່ອນ. ນີ້ ໄດ້ ອັນນີ້ແລ້ວລູກມັນ ຫຶ? ລູກມັນອັນນີ້ນະ ປູຫຍັງເກາະ? ປູຫີນຂາວ ໃຫຍ່ ໂຕແມ່ມັນນີ້ໃຫຍ່ໆ ແຕ່ວ່າເສຍດາຍມີຄົນມາຈົກກ່ອນແລ້ວ ໂຕໃຫຍ່ເຂົາເອົາໄປໝົດແລ້ວ. 没有了 ນີ້ປູ. ນົກກິນຫຼາຍເທົ່າໃດນີ້ນະ ນ້ຳ ນົກ ນົກ. ນີ້ຄືວິທີຈົກປູ ສະໄຕພໍ່ອາຄາ. ສ່ວນຫຼາຍຈະເປັນຜູ້ຍິງເດີ ຈົກປູນະ ຜູ້ຊາຍຊິຖືເນາະ ແມ່ນບໍ່? ຜູ້ຊາຍຊິຖື ແຕ່ວ່າສະໄໝນີ້ບໍ່ລະ ຫາໄວ້ ບໍ່ຫາກໍບໍ່ໄດ້ກິນ. ນີ້ຫວາ ໂຕລູກມັນ. ໂອ້ ບໍ່ມີໂຕໃຫຍ່ເວີຍ ໂຕໃຫຍ່ເຂົາໄປໝົດແລ້ວ. ໄປ ໂຕນ້ອຍໆນີ້ມັນດຸ ບໍ່ຄືໂຕໃຫຍ່ ໂຕໃຫຍ່ນີ້ມັນບໍ່ກັດ. ຢູ່ນິ່ງໆເລີຍເນາະ. ເອີ ນີ້ ເອີ ລູກມັນຊະນິດດຽວກັນໝົດ ບໍ່ແມ່ນໂຕປູດຳປູແດງຫັ້ນເດີ ປູຫີນອີກຊະນິດໜຶ່ງ ໂຕນີ້ນະ ເປັນລູກມັນໝົດເລີຍນີ້ ລູກມັນກໍໃຫຍ່ເນາະ. ອໍ ຕາຍແລ້ວ ຈົກຖືກງູ ຈົກຖືກງູ ຕາຍແລ້ວ. ລະວັງເດີ. ເອົາເຂົ້າໄປ ງູ ງູປ່າ. ນ້ອຍໆແບບນີ້ມີປູເລີຍ ຄໍຫັກດ້ວຍ. ນີ້ໄປທາງໃດລະ? ນີ້ໜ້າເຫັນກະ ງາມສຸດ ບໍ່ເຫັນ. ໂອ້ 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 ໂຕໃຫຍ່ ລູກມັນຊື່ໆນີ້ກໍຍັງບໍ່ໃຫຍ່ດີເທື່ອ. ໂອ້ ໃຫຍ່ສ່ຳໜ້າ. ນີ້ໄດ້ກິນຢູ່ເດີ. ໂອ້ ໂອ້ ກົວ ໂຕໃຫຍ່ບໍ່? ວ້າວ ໂຕໃຫຍ່. ມີລູກຫວາ? ບໍ່ ບໍ່ມີ. ໂອ້ ມີລູກກໍອອກໄປ ໃຫຍ່ໝົດແລ້ວ ລູກມັນ. ຖ້າມີລູກນີ້ບໍ່ໄດ້ເອົາ ມີລູກນີ້ບໍ່ໄດ້ເອົາ. ປ່ອຍໄວ້ເນາະ. ໂອ້ ປູຫີນແທ້ໆລະນີ້ນະ ຢູ່ໃນຫີນ. ເອົາຫາຍ ປູຫາຍ. ເບິ່ງນີ້ນີ້ ບໍ່ມີ. ຫຍັງ? ປູມັນບໍ່? ໂອ້ຍ ເອົ້າ ເອົ້າ ຊົງຄືຊິໃຫຍ່. ມັນຢູ່ໃຕ້ໝາກຫີນເນາະ. ໂອ້ ໂອ້ ໂຕດຽວອີ່ມເລີຍ. ໂອ້ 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 ໂດນມັນຕ່ອຍໄປຫຼາຍຄັ້ງລະ ກັດ. ໂອ້ ໂຕດຽວອີ່ມເລີຍ. ໂອ້ ໃຫຍ່ ໂຕໃຫຍ່ເລີຍນີ້ເນາະ. ເອີ ໃຫຍ່ສຸດໆເລີຍ ເບິ່ງມາ. ປາໂທ້ ຊິໄປອ່ອງປູກິນເນາະ. ໂອ້ ວ່າບໍ່ຖິ້ມເດີ ອັນນັ້ນມັນກາງປູມັນ. ບໍ່ເຂົ້າ ບໍ່ເຂົ້າຊ້ຳ. ໂອ້ ນີ້ຢູ່ໃຕ້ໝາກຫີນໂຕນີ້ນະທຸກຄົນ. ໂອ້ ເກັ່ງໆ. ໂອ້ຍ ເຈັບ. ໃຜຂອງມັນເນາະ. ໄມ່ມີອະໄລ. ໂອ້ ຫ້ວຍນ້ອຍໆ ແລ້ວກໍມີປູ. ປາໂທ້ ສອງສາມໂຕກໍອີ່ມແລ້ວຕິ. ພໍໄດ້ກິນແລ້ວ. ໃກ້ເຕັມແລ້ວ. ໃກ້ເຕັມແລ້ວຂອງ. ໂອ້ຍ ໂອ້ຍ. 没有，没有，没有，在哪？我朋友。 ອາໂລ ໂອ້ໂຫ ຢູ່ໃຕ້ໝາກຫີນແທ້ໆລະນີ້. ປູຫີນ ປູຫີນ. ປູຫີນ ບໍ່ແມ່ນປູທີ່ເຮົາໄປຕາຍກາງຄືນຫັ້ນແຫຼະນີ້. ໂຕນີ້ຈະອອກແດງ ໆ. ໂຕນີ້ຈະອອກສີຂາວໆ ແຊບເນາະ ເນື້ອແໜ້ນໆ ເນື້ອເຍີະ ໆ. ເດັດລູກມັນແບບນີ້ບໍ່ ເອົາໄວ້. 30 ຊະ. 没有啊。 ບໍ່ມີ. ໂອ້ ຄິດວ່າມີເນາະ. ໂອ້ ເມື່ອຍແຮງແລ້ວລະ ໝົດລະ ຂຶ້ນມາແລ້ວລະ. ນ້ຳອອກຈາກນີ້ນີ້. ນີ້ຄືຕານ້ຳ ພໍຕານ້ຳແລ້ວ. ໂອ້ ໃຫຍ່ພິລຶກພິໂລ ໂຕນີ້ແຮງໃຫຍ່. ໄດ້ຫຼາຍເຕີບເດີ ແປັບດຽວນີ້ ນີ້ ມີແຕ່ໂຕໃຫຍ່. ປະມານ 10 ໂຕນີ້. ໂອ້ ໄປແປັບດຽວໜຶ່ງເນາະ. ໂອ້ ໂອ້ຍ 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 ນີ້ຄືວິທີຈັບປູພູເຂົາສະໄຕອາຄານ້ອຍ ປະມານນີ້ເນາະ. ນ້ຳນີ້ ນ້ຳໜ້ອຍດຽວໜຶ່ງ ແຕ່ວ່າມັນຈະມີປູຫີນຫັ້ນນະ ປູຢູ່ໃຕ້ຫີນເດີ. ກໍມີແຫຼະ. ໂອເຄ ທຸກຄົນ ນີ້ຄືວິຖີຊີວິດເນາະ ວິທີຫາຢູ່ຫາກິນເນາະ ຄືເຮົາພະຍາຍາມຖ່າຍທອດວິຖີຊີວິດຂອງຊົນເຜົ່າອາຄາໃຫ້ທຸກຄົນໄດ້ຮັບໄດ້ຊົມກັນໄປເລື້ອຍໆເນາະ. ຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ ເວລາລົງຄລິບແລ້ວຈະໄດ້ເຫັນເນາະ. ໂອເຄ ສະບາຍດີ.